ສະບາຍດີ ສະບາຍດີ ທ່ານຜູ້ຊົມ ທ່ານຜູ້ຟັງທຸກທ່ານ. ມື້ນີ້ເຮົາຊິພາມາເບິ່ງການຕັດຂໍເນາະ. ການຕັດຂໍ ຈະເອົາຂໍເບີຂໍນີ້ໄປສານເພື່ອມຸງເຮືອນເນາະ ຫຼືວ່າມຸງຖຽງໄຮ່ຖຽງນາ ພີ່ນ້ອງເອີຍ. ວ່າເຮົາຊິສານແບບເລີ ເຮັດແບບເລີ. ມື້ນີ້ເຮົາມາຕັດຂໍນີ້ ຫາກໍໄດ້ຂໍໜ້ອຍດຽວເນາະ. ນີ້ເຮົາຕັດຂໍເດ້ ຕັດຕົ້ນຂໍນີ້ ຕັດແບບນີ້ແລ້ວເຮົາຈະມາຊວຍເອົາເບີພັນເນາະ ເພື່ອຕັດເປັນງຽງ ເປັນງຽງເນາະ ເພື່ອຈະໄປນຳໄປສານ ເພື່ອມຸງເຮືອນບໍ່ໃຫ້ກັນຝົນຕົກຟ້າແດດເນາະ ພີ່ນ້ອງເນາະ. ເຮົາຕັດຂໍແລ້ວ ເຮົາຈະມາຊ້ອມເນາະ ຊ້ອມ ຫຼັງຈາກນີ້ມັນເປັນກ້ານ ມັນມີໜາມໃນນີ້ນະ ພີ່ນ້ອງ ຕົ້ນຂໍນີ້ ເຮົາຈະຕັດໃຫ້ມັນເປັນລະບຽບ ກອງໄວ້ບ່ອນດຽວກັນເນາະ ເພາະວ່າກອງໄປທົ່ວທີບ ເຮົາຢ້ານຄົນຢຽບເນາະ ຄົນຜ່ານໄປຜ່ານມາຈະຢຽບເອົາ. ນີ້ ມັນກໍແມ່ນຕົ້ນຂໍເໝິດ ພີ່ນ້ອງ. ອັນນີ້ຕົ້ນຂໍທີ່ເຮົາຕັດແລ້ວເນາະ ເຮົາຕັດອອກມາແລ້ວຈະເປັນແບບນີ້. ນີ້ເຮົາຈະຊ້ອມເອົາເນາະ ໂຕໜາມ ໂຕໃດມີໜາມເຮົາຈະ ໂຕໃດທີ່ບໍ່ເອົາເຮົາຈະຖິ້ມໄວ້ໃນນີ້ໝົດ ພີ່ນ້ອງ ກອງໄວ້ໃຫ້ມັນເປັນລະບຽບ. ອັນນັ້ນຄືໃບຂໍທີ່ເຮົາຕັດແລ້ວເນາະ ແຕ່ຍັງບໍ່ທັນເຊາະເປັນງຽງເທື່ອ. ໂຕທີ່ເຮົາຊ້ອມແລ້ວກໍຄືແນວນີ້ ພີ່ນ້ອງ ນີ້ ມັນຈະເປັນແບບນີ້ ກໍຈະຕັດອອກມາເປັນງຽງໆແບບນີ້ ພີ່ນ້ອງ. ຕັດອອກມາໃຫ້ເປັນງຽງແບບນີ້ ເລືອກເອົາເບີທີ່ງາມໆເນາະ ເບີທີ່ບໍ່ມີຮອຍສີກຂາດ ເພື່ອຈະນຳໄປສານເພື່ອມຸງເຮືອນ ມຸງເຮືອນ ມຸງຖຽງໄຮ່ຖຽງນາ ມຸງຫຍັງກໍໄດ້ ພີ່ນ້ອງເອີຍ. ສະພາບອາກາດມື້ນີ້ກໍຝົນຕົກໄດ້ໜ້ອຍໜຶ່ງເນາະ ພີ່ນ້ອງເນາະ. ມີຮອດໝູ່ມາເບິ່ງເລີຍ ພີ່ນ້ອງ. ບັນຍາກາດກໍໜ້າຈະປະມານນີ້ເນາະ ຢູ່ຊົນນະບົດບ້ານນອກຄອກນາເຮົາ. ນີ້ເຮົາຫາກໍຕັດໄດ້ສອງຕົ້ນເນາະ ຍັງບັກຫຼາຍໆ ພີ່ນ້ອງ. ຊິໄດ້ຕັດໄປໝົດນີ້ແຫຼະ ພີ່ນ້ອງເອີຍ. ອັນນີ້ຄືຊວຍໝາກຂໍເນາະ ແຕ່ວ່າມັນຫຼົ່ນໝົດແລ້ວ ມັນບໍ່ເປັນເດ້. ໃບຂໍ ໃບງາມໆ ພີ່ນ້ອງ. ດຽວເຮົາຈະຊ້ອມເບີທີ່ຍັງບໍ່ທັນຊ້ອມນີ້ເນາະ ແລ້ວເຮົາຈະເອົາໄປສານ. ໃບນີ້ຄືຍັງທີ່ຍັງບໍ່ທັນຊ້ອມ ພີ່ນ້ອງ. ສ່ວນໂຕນີ້ຄືວ່າເຮົາທີ່ຊ້ອມແລ້ວເນາະ ນີ້ ມັນກໍຊິເປັນປະມານນີ້ເນາະ ພີ່ນ້ອງ. ນີ້ ງາມໆ ເບີໃດກໍງາມໆ ພີ່ນ້ອງ. ວິຖີຊີວິດບ້ານນອກຄອກນາເຮົາ ພີ່ນ້ອງເອີຍ ແບບນີ້ແຫຼະ. ເອົາ ຝາກຕິດຕາມກັນ EP ໜ້າເດີ ພີ່ນ້ອງ. EP ນີ້ຊິຂໍຢຸດສ່ຳນີ້ໄວ້ກ່ອນເນາະ ແລະ EP ໜ້າຈະມາລົງໃຫ້ເບິ່ງວ່າວິທີການຈ້ຳຂໍນະ ມັນຈະເຮັດແບບໃດເນາະ ພີ່ນ້ອງເນາະ. ເຈີກັນ EP ໜ້າເດີ. ຂອບໃຈ. ຢ່າລືມກົດໄລກົດແຊເດີ ກົດຕິດຕາມໃຫ້ແດ່ ພີ່ນ້ອງ. ຂອບໃຈເດີ.